ມາເບິ່ງແດ່ ກະປູນີ້ໂລໜຶ່ງ 90 ພັນນີ້ ກະປູແຊບເດີພີ່ນ້ອງເດີ. ມາເຂົ້າໂລດແລ້ວ ຢາກເລືອກເລືອກໂລດແລ້ວ ກະຢາກໄດ້ຕອນພີ່ນ້ອງເລືອກຫັ້ນແຫຼ້ວ. ນີ້ເດ້ ມານະແມ່ ງາມ ງາມ ມີແຕ່ໂຕແມ່ພີ່ນ້ອງນີ້. ມາເລືອກເອົາແມ່. ຖົງລະໂລ ລາວເຮັດຫາ ຖົງລະໂລ ໂລໜຶ່ງ 90 ພັນ ກະປູແດງ. ນີ້ ຖົງນ້ອຍນີ້ 45 ຖົງນ້ອຍນີ້ ເລເຂົ້າມາເດີນີ້ເດີ. ນີ້ ຖົງນ້ອຍ 45 ຖົງໃຫຍ່ 90 90. ໃຜຢາກໄດ້ມາ ຂ້ອຍຊິຫາບໄປຂາຍ ຄ່າສົ່ງ 10 ພັນ ບອກໂລດ ຂ້ອຍຊິຫາບ. ວ້າ ເທົ່າເນາະ. ເອີຍ ແກະເລືອກໄດ້ບໍ່? ເອົາໃຫ້ພີ່ນ້ອງເບິ່ງກ່ອນ. ແກະເລືອກເອົາແຕ່ໂຕໄຂ່ມັນໄດ້ບໍ່? ນີ້ນະ ພີ່ນະ ພີ່ນ້ອງ ຍັງເຕັມຢູ່ເດ້ນະ ຍັງເຕັມຢູ່ໃນຊາມຫາ. ເບິ່ງດູນີ້ ຄ່າຂົນສົ່ງ 10 ພັນ ພໍດີເປັນແສນໜຶ່ງ. ຊິໄປເລາະສົ່ງ. ເຈົ້າກໍໄປກິນໂລໜຶ່ງ ຢ້ານ ເອົາໄວ້ ກະແມ່ນແຫຼະ. ປ້າ ກະປູງາມໆ ພີ່ນ້ອງ ມາເບິ່ງແດ່ນີ້ ກະປູສະມາງາມແທ້. ຝາກສອງຕໍ່ເດ້. ຂ້ອຍຢາກໄປຂຸດເດ້ເນາະ ອັນນີ້ເນາະ. ເຂົາຂຸດບໍ່ອັນນີ້? ຂຸດແລ້ວ ກະປູແດງຂຸດໃນປ່ານີ້. ມີແຕ່ໂຕໃຫຍ່ເນາະ. ແຊບ ມີແຕ່ໂຕໃຫຍ່ໆ ຊຸມເຈົ້າ ມີແຕ່ໂຕໃຫຍ່ໆ ງາມໆ. ໄຂ່ລະຈ້ຳເນາະ ຈ້ຳໃນ ມີແຕ່ໂຕໃຫຍ່ໆ ງາມໆ ເບິ່ງດູນີ້. ເລ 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 ຂາຍເລ ຂາຍເລ. ເຮັດໃດ ຢາກໃຫ້ພີ່ນ້ອງເບິ່ງຫຼາຍແຫຼະ ລາວຫາກບໍ່ໄດ້ເທອອກແຕ່ຖົງນີ້. ເທແລ້ວກໍຫາຊິງໃຫ້ລາວໃໝ່ແລ້ວ. ຫາຊິງມາໃຫ້ລາວ ວຸ່ນວາຍແລ້ວ. ພໍດີ ພໍດີເຂົາເຈົ້າຊິເລືອກເອົາແຕ່ໂຕໃຫຍ່ໃສ່ໂຕໃຫຍ່. ເລືອກຂາຍລາຄາຕ່າງຫາກ. ຄັນເລືອກລາຄາຕ່າງຫາກໄດ້ພີ່ນ້ອງ ບໍ່ເລືອກເລີຍ ຖົງ 90 ພັນ. ມັນກໍສ່ຳເລືອກ ໂລໜຶ່ງເນາະ. ມັນມີແຕ່ໂຕງາມໆ ມີແຕ່ໂຕໃຫຍ່ໆ ນີ້ ງາມກະດອກ. ເອົາໂຕນີ້ບໍ່? ຂອບໃຈເຈົ້າຂອງກະປູ. ອັນນີ້ເຈົ້າຂອງກະປູ.